ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດ. ການລາຍງານຂ່າວພາກທ່ຽງປະຈຳວັນເສົາ ວັນທີ 6 ທັນວາ 2025 ພົບກັບໂຄສົກ ພັນງາ ສຸດທິພົງ ໃນການນຳສະເໜີຂ່າວພາກທ່ຽງໃນມື້ນີ້. ເລີ່ມດ້ວຍຂ່າວພາຍໃນປະເທດ, ໂດຍເລີ່ມທີ່ສານຂອງພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ມີສານເນື່ອງໃນໂອກາດລະນຶກວັນສາກົນເພື່ອລຶບລ້າງຄວາມຮຸນແຮງຕໍ່ແມ່ຍິງ 25 ພະຈິກ 2025 ພາຍໃຕ້ຫົວຂໍ້ ຮ່ວມແຮງຮ່ວມໃຈກັນເພື່ອຍຸຕິການໃຊ້ຄວາມຮຸນແຮງຜ່ານທາງດິຈິຕອນຕໍ່ແມ່ຍິງ ແລະ ເດັກຍິງທຸກຄົນ. ທົ່ວໂລກກຳລັງຢູ່ໃນຍຸກສະໄໝຂອງຄວາມກ້າວໜ້າທາງດ້ານເຕັກໂນໂລຊີ ເພື່ອອຳນວຍຄວາມສະດວກໃນການຕິດຕໍ່ສື່ສານ, ການສຶກສາ, ການຄ້າ ແລະ ອື່ນໆ ທີ່ເປັນປະໂຫຍດຕໍ່ສັງຄົມ ແລະ ການພັດທະນາ. ແຕ່ໃນເວລາດຽວກັນ, ການປ່ຽນແປງທາງດ້ານເຕັກໂນໂລຊີ ແລະ ການເຕີບໂຕຢ່າງໄວວາຂອງປັນຍາປະດິດ ກໍກຳລັງສ້າງຄວາມສ່ຽງໃໝ່ ແລະ ເພີ່ມຄວາມຮຸນແຮງຕໍ່ແມ່ຍິງ ແລະ ເດັກຍິງຢ່າງຕໍ່ເນື່ອງ, ເຊັ່ນ ການນຳໃຊ້ເຕັກໂນໂລຊີເພື່ອການສະແຫວງຫາຜົນປະໂຫຍດ ເປັນຕົ້ນ ການຕິດຕາມ, ລົບກວນ, ການສົ່ງຮູບພາບສ່ວນຕົວທີ່ບໍ່ໄດ້ຮັບຄວາມຍິນຍອມ, ຂົ່ມຂູ່ທາງອອນລາຍ, ຮູບພາບປອມລາມົກອະນາຈານທີ່ໄດ້ສ້າງດ້ວຍ AI, ຮູບພາບວິດີໂອ ແລະ ສຽງທີ່ຖືກດັດແປງດ້ວຍດິຈິຕອລ, ຄຳເວົ້າທີ່ໃສ່ຮ້າຍປ້າຍສີ ແລະ ການໃຊ້ຂໍ້ມູນທີ່ບໍ່ຖືກຕ້ອງໃນເວທີສື່ສັງຄົມອອນລາຍ ແລະ ອື່ນໆ. ການກະທຳເຫຼົ່ານີ້ບໍ່ພຽງແຕ່ເກີດຂຶ້ນທາງອອນລາຍ, ແຕ່ຍັງນຳໄປສູ່ຄວາມຮຸນແຮງໃນຊີວິດຈິງ ເຊັ່ນ ການບັງຄັບ, ການລ່ວງລະເມີດທາງເພດ, ໄປເຖິງການຄາດຕະກຳແມ່ຍິງ ແລະ ເດັກຍິງ. ຄວາມອັນຕະລາຍເຫຼົ່ານີ້ສາມາດແກ່ຍາວ ແລະ ສົ່ງຜົນກະທົບຢ່າງຫຼວງຫຼາຍຕໍ່ຊີວິດ, ຊັບສິນ, ສຸຂະພາບ, ສະຫວັດດີພາບ ແລະ ຄວາມປອດໄພ. ຜົນງານຂອງຜູ້ກຳກັບເລື່ອງສັ້ນຈາກແຂວງຫຼວງພະບາງ ສາມາດຄວ້າໄດ້ສີ່ລາງວັນຈາກການແຂ່ງຂັນຮູບເງົາສັ້ນເກົາຫຼີ-ລາວ ເນື່ອງໃນໂອກາດຂອງການສະເຫຼີມສະຫຼອງສາຍພົວພັນທາງການທູດລະຫວ່າງສາທາລະນະລັດເກົາຫຼີ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 30 ປີ. ໃນວັນທີ 4 ທັນວາ 2025 ໄດ້ມີການປະກາດຜົນ ແລະ ມອບລາງວັນການແຂ່ງຂັນຮູບເງົາສັ້ນສາທາລະນະລັດເກົາຫຼີ-ລາວ ເນື່ອງໃນໂອກາດສະເຫຼີມສະຫຼອງສາຍພົວພັນການທູດສາທາລະນະລັດເກົາຫຼີ ແລະ ລາວຄົບຮອບ 30 ປີ, ເຊິ່ງຈັດຂຶ້ນຢູ່ທີ່ໂຮງລະຄອນກອງສິລະປາກອນແຫ່ງຊາດ, ກະຊວງວັດທະນະທຳ ແລະ ການທ່ອງທ່ຽວ, ໂດຍການເຂົ້າຮ່ວມຂອງທ່ານ ຈອງ ຢອງຊູ ເອກອັກຄະລັດຖະທູດຜູ້ມີອຳນາດເຕັມແຫ່ງສາທາລະນະລັດເກົາຫຼີປະຈຳລາວ, ທ່ານ ພາຄັນໄຊ ສີຄັນໄຊ ຫົວໜ້າກົມມໍລະດົກ ກະຊວງວັດທະນະທຳ ແລະ ການທ່ອງທ່ຽວ, ມີບັນດາທ່ານຫົວໜ້າກົມ, ຮອງກົມ, ຜູ້ກຳກັບ, ຜູ້ປະພັນ ແລະ ນັກສຶກສາເຂົ້າຮ່ວມ. ການແຂ່ງຂັນຮູບເງົາສັ້ນເກົາຫຼີ-ລາວໃນຄັ້ງນີ້ ແມ່ນມີຄວາມໝາຍສຳຄັນເປັນຢ່າງຍິ່ງ, ເຊິ່ງເປັນການປະກອບສ່ວນອັນໃຫຍ່ຫຼວງ ແລະ ເປັນການເປີດໂອກາດໃຫ້ກັບຜູ້ກຳກັບ ແລະ ນັກປະພັນ, ນັກສະແດງ, ລວມທັງປະຊາຊົນລາວໄດ້ຮັບຮູ້ ແລະ ສຳຜັດກັບວັດທະນະທຳຂອງສາທາລະນະລັດເກົາຫຼີ, ໂດຍສະເພາະກໍແມ່ນບັນດາກິດຈະກຳທາງດ້ານວັດທະນະທຳ ເປັນຕົ້ນແມ່ນ ໂຄງການມອບຮັບປຶ້ມຈິກຈີໃຫ້ແກ່ຫໍສະໝຸດແຫ່ງຊາດ ໃນວັນທີ 4 ກັນຍາ 2025 ທີ່ຜ່ານມາ ແລະ ເປັນໜຶ່ງໃນກິດຈະກຳໃນການສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດເກົາຫຼີຄົບຮອບ 30 ປີ ໃຫ້ມີບັນຍາກາດຟົດຟື້ນ ແລະ ເຕັມໄປດ້ວຍຄວາມໝາຍ. ສະນັ້ນ, ທາງສະຖານທູດສາທາລະນະລັດເກົາຫຼີ ໄດ້ຮ່ວມກັບທາງກົມຮູບເງົາ ແລະ ພາກສ່ວນທີ່ກ່ຽວຂ້ອງ ຈາກກະຊວງວັດທະນະທຳ ແລະ ການທ່ອງທ່ຽວຂອງລາວ ຈັດໃຫ້ມີການແຂ່ງຂັນຮູບເງົາສັ້ນຂຶ້ນມາ, ໂດຍມີຜູ້ສົ່ງຜົນງານຂອງຕົນເອງເຂົ້າຮ່ວມໃນການແຂ່ງຂັນທັງໝົດ 30 ກວ່າເລື່ອງ, ຜ່ານການຄັດເລືອກຂອງຄະນະກຳມະການຕັດສິນຕາມມາດຕະຖານເງື່ອນໄຂ ເປັນຕົ້ນແມ່ນ ເນື້ອຫາ, ຮູບແບບ, ພາບ, ແສງ, ສີ, ສຽງ ແລະ ການຕັດຕໍ່ວິດີໂອ. ສາມາດຄັດເລືອກໄດ້ເກົ້າເລື່ອງທີ່ນຳມາສາຍໃນມື້ປະກາດຜົນກໍຄື ເລື່ອງ ແສງສຸດທ້າຍແຫ່ງຄວາມຫວັງ, ເລື່ອງ Axian, ເລື່ອງ FLY from Seoul, ເລື່ອງ ລ່າມສອງພາສາ, ເລື່ອງ ຄວາມຝັນທີ່ຍິ່ງໃຫຍ່, ເລື່ອງ ກິມຈິໃນໄຫປາແດກ, ເລື່ອງ ກັງຫັນລົມກັບລົມ, ເລື່ອງ ສູງສຸດໆໂລດ ນັນດາ ແລະ ສຸດທ້າຍແມ່ນເລື່ອງ ພົບກັນວັນໃໝ່. ຜ່ານການຕັດສິນຂອງທາງຄະນະກຳມະການ, ຜົນການປາກົດວ່າອັນດັບທີ 1 ໄດ້ແກ່ເລື່ອງ ຄວາມຝັນທີ່ຍິ່ງໃຫຍ່ ເປັນຜົນງານຂອງຜູ້ກຳກັບ ນາງ ລັດດາວັນ ທອງພັນຕີ ຈາກເມືອງມໍລະດົກໂລກຫຼວງພະບາງ. ອັນດັບ 2 ໄດ້ແກ່ເລື່ອງ ພົບກັນວັນໃໝ່ ເປັນຜົນງານຂອງຜູ້ກຳກັບ ທ່ານ ທອງສຸກ ຈາກມໍລະດົກໂລກຫຼວງພະບາງ. ອັນດັບ 3 ມີສອງເລື່ອງ ຄືເລື່ອງ ລ່າມສອງພາສາ ແລະ ເລື່ອງ ແສງສຸດທ້າຍແຫ່ງຄວາມຫວັງ. ສຳລັບລາງວັນທີ 1 ແມ່ນໄດ້ຮັບໂລ່, ໃບກຽດຕິຄຸນ ແລະ ເງິນສົດ 800 ໂດລາ. ລາງວັນທີ 2 ໄດ້ຮັບໂລ່, ໃບກຽດຕິຄຸນ ແລະ ເງິນສົດ 500 ໂດລາ ແລະ ລາງວັນທີ 3 ໄດ້ຮັບໂລ່, ໃບກຽດຕິຄຸນ ແລະ ເງິນສົດ 300 ໂດລາ. ພິເສດໄປກວ່ານັ້ນ, ສຳລັບຜົນງານຂອງຜູ້ກຳກັບເລື່ອງສັ້ນຈາກຫຼວງພະບາງ ໃນເລື່ອງ ຄວາມຝັນທີ່ຍິ່ງໃຫຍ່ ສາມາດຄວ້າມາໄດ້ຕື່ມອີກສອງລາງວັນ ກໍຄື ລາງວັນຂັ້ນຕອນຂອງການສ້າງດີເດັ່ນ ແລະ ລາງວັນຂວັນໃຈມະຫາຊົນ. ສຳລັບການແຂ່ງຂັນຮູບເງົາສັ້ນໃນຄັ້ງນີ້ ແມ່ນເປັນການສະເຫຼີມສະຫຼອງສາຍພົວພັນການທູດ, ທັງເປັນສັນຍະລັກຂອງການແລກປ່ຽນ ແລະ ເຄົາລົບເຊິ່ງກັນແລະກັນ ຕໍ່ກັບວິຖີຊີວິດ ແລະ ອາຫານການກິນທີ່ເປັນມໍລະດົກທາງດ້ານວັດທະນະທຳ ແລະ ພູມປັນຍາຂອງທັງສອງປະເທດຕື່ມອີກ. ໄດ້ມີການເປີດໂຄງການຢ່າງເປັນທາງການ ສຳລັບໂຄງການຄວບຄຸມ ແລະ ຕ້ານການລະບາດຂອງພະຍາດສັດໃຫຍ່ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງເປັນໂຄງການໜຶ່ງທີ່ມີຄວາມໝາຍສຳຄັນຫຼາຍ ໃນການປະກອບສ່ວນພັດທະນາວຽກງານທາງດ້ານສັດຕະວະແພດ, ໂດຍສະເພາະກໍແມ່ນການກັນ ແລະ ຄວບຄຸມການລະບາດຂອງພະຍາດສັດ, ຮັບປະກັນໃຫ້ແກ່ການຜະລິດເປັນສິນຄ້າເພື່ອສົ່ງອອກທີ່ໄດ້ມາດຕະຖານຂອງປະເທດເຮົາ. ພິທີເປີດໂຄງການດັ່ງກ່າວໄດ້ຈັດຂຶ້ນໃນວັນທີ 28 ພະຈິກ 2025 ທີ່ຜ່ານມາ ຢູ່ບ້ານດົງຄຳຊ້າງ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານ ເພັດ ພົມພິພັກ ຫົວໜ້າຫ້ອງວ່າການສູນກາງພັກ, ພົນຕີ ວັນທອງ ກອງມະນີ ເຈົ້າແຂວງອັດຕະປື ແລະ ບັນດາຮອງລັດຖະມົນຕີ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານ ພັນທະວົງ ວົງສຳພັນ ຮອງຫົວໜ້າກົມລ້ຽງສັດ ແລະ ການປະມົງ ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ກ່າວວ່າ, ໂດຍອີງໃສ່ທິດທາງ ແລະ ແຜນການຂະແໜງການລ້ຽງສັດ ແລະ ການປະມົງ 5 ປີຕໍ່ໜ້າ 2026 ຫາ 2030 ແມ່ນສຸມໃສ່ຜັນຂະຫຍາຍທິດທາງຂອງພັກ, ຂອງລັດ ທີ່ໄດ້ເນັ້ນໜັກກ່ຽວກັບແນວທາງນະໂຍບາຍ ສ້າງໃຫ້ມີຖານການຜະລິດ ແລະ ການບໍລິການທີ່ໜັກແໜ້ນ, ເຂັ້ມແຂງ, ຮັບປະກັນການຜະລິດ ແລະ ສະໜອງຊີ້ນ, ໄຂ່, ປາໃຫ້ພຽງພໍ, ຜະລິດເປັນສິນຄ້າທີ່ມີທ່າແຮງຕາມທິດສະອາດ, ປອດໄພ, ຍືນຍົງ, ບົນພື້ນຖານຫັນເປັນອຸດສາຫະກຳ ແລະ ທັນສະໄໝ, ປະກອບສ່ວນເຂົ້າໃນການພັດທະນາຊົນນະບົດ ແລະ ການສ້າງເສດຖະກິດແຫ່ງຊາດໃຫ້ເຂັ້ມແຂງ, ເພື່ອໃຫ້ບັນລຸຄາດໝາຍຂອງຂະແໜງການທີ່ວາງໄວ້ຄື ສູ້ຊົນການຜະລິດຊີ້ນ, ໄຂ່ ແລະ ປາ ຮອດປີ 2030 ເຮັດໃຫ້ອັດຕາການບໍລິໂພກສະເລ່ຍຂອງພົນລະເມືອງລາວບັນລຸ 85 ກິໂລຕໍ່ຄົນຕໍ່ປີ, ສົ່ງອອກສັດ, ສັດນ້ຳ, ຜະລິດຕະພັນສັດ ແລະ ສັດນ້ຳໃຫ້ໄດ້ 200 ລ້ານໂດລາສະຫະລັດຕໍ່ປີ. ໃນນັ້ນ, ຜະລິດຕະພັນປຸງແຕ່ງກວມເອົາ 60 ສ່ວນຮ້ອຍ, ເວົ້າສະເພາະສັດໃຫຍ່, ຮັບປະກັນງົວອອກໃຫ້ໄດ້ 50,000 ໂຕຕໍ່ປີ, ສູ້ຊົນໃຫ້ສຳເລັດການເຈລະຈາ ແລະ ສົ່ງອອກຊີ້ນງົວສຸກ, ຊີ້ນງົວແຊ່ແຂງ, ນ້ຳເຜິ້ງ ໄປຍັງສາທາລະນະລັດປະຊາຊົນຈີນ ແລະ ງົວລາດ, ໝູ ແລະ ໄກ່ ໄປຍັງສາທາລະນະລັດສັງຄົມນິຍົມຫວຽດນາມ. ເຊິ່ງຈຸດປະສົງ ແລະ ເປົ້າໝາຍຂອງໂຄງການ ເພື່ອສ້າງລະບົບການສັກຢາກັນພະຍາດໃນສັດໃຫ້ມີຄວາມເຂັ້ມແຂງ, ຮັບປະກັນໄດ້ມີງົວ, ຄວາຍ ສະໜອງໃຫ້ໂຮງງານຂ້າສັດທັນສະໄໝ, ປຸງແຕ່ງຜະລິດຕະພັນທີ່ໄດ້ມາດຕະຖານສະໜອງໃຫ້ຕະຫຼາດພາຍໃນ ແລະ ສົ່ງອອກ, ມີສູນບໍລິການສັກຢາປ້ອງກັນພະຍາດສັດປະຈຳພາກເໜືອ, ພາກກາງ ແລະ ພາກໃຕ້ ແລະ ສ້າງຄວາມເຂັ້ມແຂງໃຫ້ແກ່ພະນັກງານ ແລະ ສັດຕະວະແພດຂອງປະເທດເຮົາ ແລະ ເປັນໂຄງການຄວບຄຸມດ້ານການລະບາດຂອງພະຍາດສັດໃຫຍ່ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງເປັນໂຄງການສຳຄັນບຸລິມະສິດ, ມີຄວາມສອດຄ່ອງກັບແຜນພັດທະນາຂອງຂະແໜງການລ້ຽງສັດ, ສ້າງໃຫ້ຜະລິດຕະພັນສັດມີຄຸນນະພາບ, ປອດໄພ ແລະ ເປັນສິນຄ້າສົ່ງອອກທີ່ໄດ້ມາດຕະຖານຂອງຄູ່ຄ້າ. ໂຄງການດັ່ງກ່າວຈະຖືກຈັດຕັ້ງເປັນຮູບປະທຳ ເພື່ອປະກອບສ່ວນເຂົ້າໃນແຜນພັດທະນາເສດຖະກິດແຫ່ງຊາດ, ກໍຄືພັດທະນາຂະແໜງການລ້ຽງສັດ ແລະ ການປະມົງໃຫ້ໄດ້ຕາມຄາດໝາຍ ແລະ ທັງເປັນການຍົກລະດັບການຮ່ວມມືລະຫວ່າງສອງພັກ ແລະ ສອງລັດ, ລະຫວ່າງລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລັດຖະບານແຫ່ງສາທາລະນະລັດປະຊາຊົນຈີນ ໃຫ້ສູງຍິ່ງໆຂຶ້ນໄປ. ແລະ ຕອນທ້າຍຍັງໄດ້ເຊັນບົດບັນທຶກຮ່ວມກັນຈຳນວນຫົກສະບັບ ລະຫວ່າງກົມລ້ຽງສັດ ແລະ ປະມົງ, ກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ບໍລິສັດລັດລວມສູນຜະລິດຕະພັນສິນຄ້າກະສິກຳ ແລະ ຂົນສົ່ງສາກົນຈຳກັດ, ເຊິ່ງເນື້ອໃນຈະປະກອບເປັນພື້ນຖານສ້າງຕັ້ງເປັນສູນລວມບໍລິການໃຫຍ່ປະຈຳພາກເໜືອ, ພາກກາງ ແລະ ພາກໃຕ້, ໂດຍປະກອບມີພະນັກງານວິຊາການ, ວິຊາສະເພາະ, ລົດທີ່ມີການຕິດຕັ້ງເຄື່ອງເຢັນເພື່ອຮັບບໍລິການນຳສົ່ງຢາວັກຊີນ, ຢາປົວສັດ ແລະ ອຸປະກອນອື່ນໆ ເພື່ອສົ່ງໄປເຖິງບັນດາແຂວງ ແລະ ເມືອງໃນຂອບເຂດທົ່ວປະເທດ, ເພື່ອຮອງຮັບໃຫ້ແກ່ການຄຸ້ມຄອງການຈັດຕັ້ງປະຕິບັດໂຄງການນີ້ ທີ່ມີສາຍຕັ້ງແຕ່ສູນກາງຮອດທ້ອງຖິ່ນໃຫ້ມີສ່ວນຮ່ວມ, ໂດຍສະເພາະແນໃສ່ໃຫ້ບັນດາຟາມຂອງບຸກຄົນ ຫຼື ນິຕິບຸກຄົນ ຕະຫຼອດເຖິງຜູ້ທີ່ມີສັດລ້ຽງ, ຫຼຸດຜ່ອນຕົ້ນທຶນຂອງການສັກວັກຊີນ ຫຼື ຢາປິ່ນປົວພະຍາດສັດ ແລະ ສັດແຕ່ລະໂຕ ຈະມີຈົດບັນທຶກເຂົ້າສູ່ລະບົບຖານຂໍ້ມູນດິຈິຕອນ ເປັນຖານຂໍ້ມູນດ້ານເສດຖະກິດການຄ້າ ແລະ ການບໍລິໂພກ, ເຊິ່ງຜູ້ປະກອບການ ຫຼື ບຸກຄົນ ມີຄວາມສະດວກສະບາຍໃນການເຂົ້າຖານຂໍ້ມູນຂອງສັດແຕ່ລະໂຕ ຈາກຜົນຜະລິດສັດລ້ຽງ, ຊີ້ນສັດແຊ່ແຂງມີຄວາມປອດໄພ, ປອດພະຍາດໄດ້ຕາມມາດຕະຖານຂອງປະເທດຄູ່ຄ້າ ແລະ ສາທາລະນະລັດປະຊາຊົນລາວໃນການສົ່ງອອກ. ຂໍສຽງຕົບມືດັງໆອີກຕື່ມ. ນັບແຕ່ສະໄໝຕໍ່ສູ້ກູ້ຊາດຍາດເອົາເອກະລາດ, ສອງຊາດລາວຫວຽດນາມແມ່ນໄດ້ຮ່ວມສຸກຮ່ວມທຸກກັນ ແລະ ຜູກພັນກັນມາຢ່າງສະໜິດແໜ້ນ. ສາຍພົວພັນນີ້ແມ່ນບໍ່ເປັນພຽງແຕ່ສາຍພົວພັນທາງການທູດ, ແຕ່ວ່າເປັນສາຍພົວພັນອັນສະໜິດແໜ້ນດ້ວຍເລືອດເນື້ອນ້ຳໃຈ, ການເສຍສະຫຼະອັນແຮງກ້າ, ເປັນສາຍພົວພັນແບບມິດສະຫາຍທີ່ຊື່ສັດບໍລິສຸດ. ການພັດທະນາຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ຍາມໃດກໍຕິດພັນກັບສາຍພົວພັນຮ່ວມມືຮອບດ້ານ ທາງດ້ານເພື່ອນມິດສະຫາຍຫວຽດນາມ. ຕິດຕາມໄດ້ຈາກລາຍງານ. ໄຊຊະນະຂອງການຕໍ່ສູ້ຕ້ານການຮຸກຮານຂອງຈັກກະພັດລາວເມືອງຂຶ້ນ ຕໍ່ກັບສອງເຫດການປະຫວັດສາດ ຄືວັນທີ 30 ເມສາ ປີ 1975 ປົດປ່ອຍພາກໃຕ້ຫວຽດນາມ, ທ້ອນໂຮມປະເທດຫວຽດນາມ ແລະ ວັນທີ 2 ທັນວາ ປີ 1975 ການສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຢັ້ງຢືນເຖິງຄວາມເຂັ້ມແຂງ ແລະ ການຕັດສິນໃຈຂອງປະຊາຊົນສອງຊາດລາວຫວຽດນາມ ໃນການຕໍ່ສູ້ຕ້ານຈັກກະພັດຜູ້ຮຸກຮານໂຕດຽວກັນ ເພື່ອຍາດເອົາເອກະລາດ, ເສລີພາບມາສູ່ປະຊາຊົນສອງຊາດລາວຫວຽດນາມ. ໄຊຊະນະດັ່ງກ່າວໄດ້ເປັນພື້ນຖານອັນແໜ້ນແກ່ນ ເພື່ອເພີ່ມທະວີ ແລະ ພັດທະນາການພົວພັນມິດຕະພາບ, ຄວາມສາມັກຄີພິເສດລາວຫວຽດນາມ, ຫວຽດນາມລາວ ໃນໄລຍະປະຫວັດສາດໃໝ່. ພື້ນຖານຂອງສາຍພົວພັນນີ້ແມ່ນການຕໍ່ສູ້ອັນຍາວນານຂອງປະຊາຊົນສອງຊາດທີ່ໄດ້ຄຽງບ່າຄຽງໄຫຼ່ກັນ ຊ່ວຍເຫຼືອຊຶ່ງກັນແລະກັນ, ດັ່ງຄຳເວົ້າທີ່ວ່າ ເຂົ້າເມັດຮັກ ຜັກເສັ້ນແບ່ງ ບໍ່ພຽງແຕ່ເປັນພາບແຫ່ງຄວາມຊົງຈຳໃນໄລຍະສົງຄາມເທົ່ານັ້ນ, ເມື່ອຍັງກາຍເປັນສັນຍະລັກແຫ່ງສາຍພົວພັນ, ເປັນມໍລະດົກທາງປະຫວັດສາດ. ຫຼັງຈາກໄດ້ຮັບໄຊຊະນະ, ສາຍພົວພັນດັ່ງກ່າວໄດ້ກ້າວເຂົ້າສູ່ໄລຍະໃໝ່ ດ້ວຍການເຊັນສັນຍາມິດຕະພາບ ແລະ ການຮ່ວມມືຮອບດ້ານໃນປີ 1977. ມາຮອດປັດຈຸບັນ, ການຮ່ວມມືທາງດ້ານການເມືອງແມ່ນດຳເນີນໄປຢ່າງປົກກະຕິ ຜ່ານກົນໄກການພົບປະລະດັບສູງສຸດຂອງພັກ ແລະ ລັດຖະບານ ເພື່ອແລກປ່ຽນບົດຮຽນ ແລະ ສືບຕໍ່ໃຫ້ການສະໜັບສະໜູນເຊິ່ງກັນແລະກັນໃນເວທີສາກົນ. ນອກຈາກການຮ່ວມມືທາງດ້ານການເມືອງແລ້ວ, ການຮ່ວມມືທາງດ້ານເສດຖະກິດກໍເປັນເສົາຄ້ຳທີ່ສຳຄັນ. ປີ 2024 ມູນຄ່າການຄ້າສອງຝ່າຍບັນລຸປະມານ 2.25 ຕື້ໂດລາສະຫະລັດ. ສະເພາະ 10 ເດືອນຕົ້ນປີ 2025 ມູນຄ່າການຄ້າສອງຝ່າຍບັນລຸເຖິງ 2.56 ຕື້ໂດລາສະຫະລັດ, ເພີ່ມຂຶ້ນ 50 ສ່ວນຮ້ອຍເມື່ອທຽບໃສ່ໄລຍະດຽວກັນ, ສະແດງໃຫ້ເຫັນເຖິງແນວໂນ້ມການຟື້ນຕົວ ແລະ ການຂະຫຍາຍຕົວຢ່າງເຂັ້ມແຂງຂອງກະແສເສດຖະກິດລະຫວ່າງສອງປະເທດ, ຖືວ່າເປັນສັນຍານທີ່ສຳຄັນ ສະທ້ອນໃຫ້ເຫັນຄວາມມຸ່ງໝັ້ນຮ່ວມກັນໃນການຊຸກຍູ້ເປົ້າໝາຍການຍົກລະດັບມູນຄ່າການຄ້າໃຫ້ບັນລຸ 5 ຕື້ໂດລາສະຫະລັດໃນຊຸມປີຕໍ່ໜ້າ ແລະ ເປັນ 10 ຕື້ໂດລາສະຫະລັດໃນປີ 2030. ຄຽງຄູ່ກັນນັ້ນ, ກິດຈະກຳແລກປ່ຽນດ້ານວັດທະນະທຳ, ກິລາ ແລະ ເຍົາວະຊົນ ຍັງຄົງໄດ້ຮັບການຂະຫຍາຍຕົວຢ່າງຕໍ່ເນື່ອງ, ກາຍເປັນຂົວມິດຕະພາບອັນຍືນຍົງທີ່ເຊື່ອມໂຍງສອງຊາດໃຫ້ແໜ້ນແຟ້ນຍິ່ງຂຶ້ນ. ໂດຍຕອບສະໜອງຄຳເຊີນຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສະຫາຍ ໂຕ ເລິມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ພ້ອມດ້ວຍພັນລະຍາ ແລະ ຄະນະຜູ້ແທນຂັ້ນສູງຂອງພັກ, ລັດຖະບານແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ໄດ້ຢ້ຽມຢາມລັດຖະກິດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຂົ້າຮ່ວມພິທີສະເຫຼີມສະຫຼອງວັນຊາດຄົບຮອບ 50 ປີ ແລະ ເປັນປະທານຮ່ວມກອງປະຊຸມພົບປະປະຈຳປີ 2026 ລະຫວ່າງສອງກົມການເມືອງ ພັກປະຊາຊົນປະຕິວັດລາວ ແລະ ພັກຄອມມູນິດຫວຽດນາມ. ສອງຝ່າຍເຫັນດີເປັນເອກະພາບ ຍົກລະດັບສາຍພົວພັນລາວ-ຫວຽດນາມໃຫ້ເລິກເຊິ່ງ ແລະ ຂຶ້ນສູ່ລະດັບໃໝ່ຄື ມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດ, ຊຶ່ງສະແດງໃຫ້ເຫັນເຖິງການມີວິໄສທັດລວມ, ຜົນປະໂຫຍດດ້ານຍຸດທະສາດຮ່ວມກັນ ແລະ ການກຳນົດທິດທາງກ້າວເດີນການພັດທະນາທີ່ຍືນຍົງ. ຜົນສຳເລັດຂອງການຢ້ຽມຢາມຖືເປັນຂີດໝາຍສຳຄັນທາງປະຫວັດສາດແຫ່ງການພົວພັນລາວ-ຫວຽດນາມໃຫ້ມີໃບໜ້າໃໝ່, ສ້າງກຳລັງຍູ້ດັນບຸກທະລຸໃຫ້ແກ່ການຮ່ວມມືພັດທະນາທີ່ແທດເໝາະຕົວຈິງ, ຍືນຍົງ, ຍາວນານ, ປະກອບສ່ວນຢ່າງຕັ້ງໜ້າໃຫ້ແກ່ສັນຕິພາບ, ສະຖຽນລະພາບ ແລະ ການພັດທະນາຢູ່ພາກພື້ນ ກໍຄືໃນໂລກ. ທ່ານຜູ້ຊົມທີ່ເຄົາລົບ, ທັງໝົດນີ້ຄືການລາຍງານຂ່າວເຫດການຕ່າງໆທີ່ເກີດຂຶ້ນຢູ່ພາຍໃນປະເທດ. ຈາກນີ້ໄປນັ້ນຈະພັກກ່ອນ, ຫຼັງຈາກນັ້ນກັບມາຮັບຊົມການລາຍງານຂ່າວຕ່າງປະເທດພ້ອມດ້ວຍຂ່າວກິລາ.